ສະບາຍດີ, 안녕하세요. 지금 저는 파투삭에 있어요. 오늘은 라오스 여자들은 인터뷰해 보겠습니다. 우리 같이 봅시다. ສະບາຍດີ ສະບາຍດີ ສະບາຍດີ. ມາຮອດແລ້ວຫວາ? ສະບາຍດີ ສະບາຍດີ. 이름이 뭐예요? ຊື່ຫຍັງ? ຊື່ວ່າແສງຕາວັນ, ຊື່ຫຼິ້ນຊື່ແຄດດີ້. 몇 살이에요? ປີນີ້ອາຍຸໄດ້ 23 ປີແລ້ວ. 23 ປີແລ້ວ. 한국 남자 어떻게 생각하세요? ແບບແລກວ່າທີ່ຄິດຫາຜູ້ຊາຍເກົາຫຼີກໍຄືສູງ ແລ້ວກໍຂາວ. ດ້ວຍຄວາມທີ່ຕົວເອງເນາະ ມັກເປັນຄົນເບິ່ງໜັງຊີຣີເກົາຫຼີເນາະ ແບບເຫັນພະເອກຄືແບບຂາວ ແລ້ວກໍຫຼໍ່ແຮງ. ແມ່ນ. 이상형 어떤 남자 좋아하세요? ຜູ້ຊາຍໃນອຸດົມຄະຕິຫວາ ກໍຄືຈະເປັນຄົນທີ່ອົບອຸ່ນ ແລ້ວກະໃສ່ໃຈ ແລ້ວກະເປັນຄົນທີ່ມີພາວະຄວາມເປັນຜູ້ນຳແຫຼະ ແລ້ວກະອາດຈະເປັນຄົນທີ່ອາຍຸສູງກວ່າແດ່. ໂດຍ ແມ່ນ ແມ່ນ ສູງກວ່າແດ່ ຂາວແດ່ກໍໄດ້. 네. 나이 많은 남자는 몇 살까지 괜찮아요? ຜູ້ຊາຍທີ່ອາຍຸສູງກວ່າຊີ້ຫວາ? ທີ່ຈິງກໍບໍ່ໄດ້ມີວາງມາດຕະຖານວ່າຕ້ອງສູງກວ່າປະມານເທົ່າໃດ ຂໍແຕ່ວ່າອາດຈະປະມານສູງກວ່າເຮົາປະມານ 6-7 ປີຊີ້ກໍໄດ້ ຫຼືວ່າສູງກວ່ານັ້ນກໍບໍ່ໄດ້ເປັນຫຍັງ ຂໍແຕ່ແບບຖ້າວ່າຮັກເຮົາຊີ້ ເຮົາກໍໂອເຄ. 국제 결혼 생각해 본 적 있나요? ເຄີຍ ດ້ວຍຄວາມທີ່ຕົວເອງເນາະ ເປັນຄົນທີ່ເປັນຕິ່ງເຄປັອບຢູ່ແລ້ວເນາະ ກໍເຄີຍມີຄວາມຄິດແຫຼະວ່າ ອຸ້ຍ ຕົວເອງຢາກແຕ່ງງານກັບຄົນຢູ່ເກົາຫຼີບໍ ຈັ່ງຊີ້ນະ ກັບຄົນຕ່າງປະເທດ ເພາະວ່າຕົວເອງເປັນຕິ່ງເກົາຫຼີ ວົງເຄປັອບ BTS ເນາະ ຕົວເອງເປັນອາມີອີກ ກໍເລີຍແບບວ່າ ເອີຍ ຢາກແຕ່ງ ໄດ້ ຂໍແຄ່ແບບວ່າ ຖ້າວ່າສົມມຸດວ່າມັກຮັກກັນຊີ້ນະ ແບບຄວາມຮັກລະຫວ່າງປະເທດຊີ້ນະ ມັນກໍບໍ່ໄດ້ມີບັນຫາ. 네. 당신 외모, 능력, 성격 어느 부분이 제일 많이 보세요? ສຳລັບຕົວເຂົາເອງເນາະ ໃນເລື່ອງຮູບຮ່າງ ລັກສະນະໜ້າຕາຫຍັງຊີ້ເນາະ ມັນກະສຳຄັນ ແຕ່ວ່າມັນກະບໍ່ໄດ້ສຳຄັນຫຼາຍເທົ່າຈິດໃຈ. ຖ້າວ່າເບິ່ງເລິກລົງໄປເນາະ ຖ້າວ່າຈິດໃຈມີຄວາມເປັນຜູ້ນຳ ຫຼືວ່າຮັກເຮົາຊີ້ນະ ຫຼືວ່າຮັກຄອບຄົວເຮົາຊີ້ນະ ເລື່ອງໜ້າຕາຫຍັງກະບໍ່ໄດ້ສຳຄັນຂະໜາດນັ້ນ ຫຼືວ່າເລື່ອງຖານະອີ່ຫຍັງ ຖ້າແບບບໍ່ລວຍກໍໄດ້ ຂໍແຄ່ແບບຮັກເຮົານະ ຮັກໃນຄວາມເປັນແບບເຮົາຊີ້ນະ ກໍໂອເຄແລ້ວ. 남자 월급 얼마 정도 생각하세요? ທີ່ຈິງເນາະ ຖ້າວ່າເຮົາມັກນະ ເງິນເດືອນມັນກໍບໍ່ໄດ້ສຳຄັນຂະໜາດນັ້ນເດ້. ກໍຄືວ່າຫັ້ນແຫຼະ ຂໍແຄ່ຮັກເຮົາ ແລະ ຮັກຄອບຄົວຂອງເຮົາ ແລະ ເປັນຄົນດີຊີ້ນະ ມັນກໍໂອເຄແລ້ວເດ້. ແຕ່ສຸດທ້າຍເນາະ ເຮົາກໍແບບອາດຈະແບບຕ່າງຄົນຕ່າງຫາກັນ ຫຼືວ່າມາເກື້ອໜູນກັນຊີ້ ມັນກໍໄດ້ແລ້ວ. 어느 나라 사람이 좋아하나요? ຖາມເຈາະຈົງເລີຍແມ່ນບໍ່? ໂອ້ຍ ຊັ້ນກໍຊິຕອບຕົງໆເລີຍເດ້ ເພາະວ່າດ້ວຍຄວາມທີ່ຕົວເອງກໍເປັນຕິ່ງເກົາຫຼີຢູ່ແລ້ວເນາະ ເປັນອາມີເດ້ນີ້ ຕິ່ງ BTS ແມ່ນ ກໍຕ້ອງວ່າຄົນເກົາຫຼີແຫຼະເນາະ. ໃຫ້ເກົາຫຼີ 100% ເລີຍຫວາ? ກະ ຖ້າວ່າຕອນນີ້ກໍແມ່ນ 100% ແລ້ວ. 몇 살 때 결혼하고 싶으신가요? ທີ່ຈິງຖ້າວ່າມີຄົນມາຂໍຊີ້ ກໍແຕ່ງໄດ້ລະເດ້. ຕອນນີ້ເລີຍຫວາ? ແມ່ນ. ຊ່ວງອາຍຸ 23 ປີນີ້ເລີຍຫວາ? ອ້າວ ຖ້າມີຄົນມາຂໍເນາະ ເພາະວ່າຊ່ວງ ແຕ່ວ່າກະໄດ້ ແຕ່ວ່າເຮົາກໍຕ້ອງລົມກັນອີກເທື່ອເນາະ ວ່າເຮົາຈະແຕ່ງໃນຊ່ວງໃດ. ຖ້າແບບມັກຮັກກັນຊີ້ ເຮົາກໍສາມາດຕົກລົງກັນໄດ້ເນາະ ແຕ່ວ່າກໍແພນໄວ້ຢູ່ວ່າຊິແຕ່ງໃນຊ່ວງໃດ ເພາະວ່າຕອນນີ້ກໍເຂົາກຳລັງເຮັດວຽກຢູ່ຊີ້ນະ. ແມ່ນ ຖ້າແບບຂໍໃຫ້ໝັ້ນຄົງກວ່ານີ້ອີກໜ້ອຍໜຶ່ງ ກະ ແຕ່ງໄດ້ແລ້ວ ຖ້າມີຄົນມາຂໍ. 남자랑 결혼하면 가족에게 돈을 보내실 생각인가요? ກະອາດຈະສົ່ງໄປແດ່ ແຕ່ວ່າຈະສົ່ງໄປໃນຊ່ວງເທດສະການຫຼາຍກວ່າ ເພາະວ່າພໍ່ແມ່ເຮົາເນາະ ກະດ້ວຍຄວາມທີ່ເຮົາກະຍັງຢູ່ໃນຊ່ວງໄວທຳງານ ແລ້ວເຮົາກະເປັນໂຕຂອງຕົວເອງແດ່ ແລ້ວຊິໃຫ້ເຮົາໄປສົ່ງເງິນເດືອນໃຫ້ພໍ່ແມ່ແຕ່ລະເດືອນຊີ້ນະ ມັນກະຍັງເທື່ອ ແຕ່ວ່າອາດຈະສົ່ງໄປໃນຊ່ວງເທດສະການດີກວ່າ ອາດຈະເປັນປີໃໝ່ບໍ ແມ່ນ ປີໃໝ່ບໍ ວັນແມ່ບໍ ຫຍັງຊີ້ນະ ແມ່ນໆ. 네. 라오스 여자들이 연애한테 제일 받고 싶은 선물은 어떻게 있나요? ທີ່ຈິງອັນນີ້ບໍ່ໄດ້ຕ້ອງການຂອງຂວັນອີ່ຫຍັງຂະໜາດນັ້ນ ເວລາທີ່ໄປເດດກັນຊີ້ ອາດຈະແບບບໍ່ເອົາເປັນຂອງຂວັນກະໄດ້ ຂໍແຕ່ແບບວ່າ ຜູ້ນັ້ນແບບເອົາຄວາມຈິງໃຈນຳມາໃຫ້ເຮົາກະພໍ ອາດຈະເປັນແບບແຄ່ແບບລົມຫວານໆບໍ ອີ່ຫຍັງປະມານຊີ້ ໃຫ້ມັນມີ first impression ໃຫ້ກັບເຮົາຊີ້ກະໂອເຄແລ້ວ. ຖ້າສົມມຸດເນາະ ຖ້າແບບ ຖ້າຄົນທີ່ຢາກທີ່ຈະເອົາຂອງຂວັນມາໃຫ້ເຮົາໄດ້ ອາດຈະເປັນເລັກໆນ້ອຍໆ ທີ່ມັນບໍ່ໄດ້ຫວືຫວາຂະໜາດນັ້ນກະໄດ້ ຫຼືວ່າດອກໄມ້ດອກໜຶ່ງຊີ້ນະ ມັນກະໂອເຄແລ້ວ. ສະບາຍດີ ຊື່ວ່າຫຍັງ? ອັນ ຊື່ກາວຮົວ. ກາວຮົວ ອາຍຸຈັກປີລະ? ອາຍຸ 19 ປີ. 19 ປີ. ເຄີຍມີຄວາມຄິດແນວໃດກ່ຽວກັບຄົນເກົາຫຼີບໍ່? ກະຄິດວ່າປະເທດເຂົາເຈົ້າເປັນປະເທດທີ່ສວຍງາມ ນັກທ່ອງທ່ຽວຫຼາຍ ກັບອັນ ເຂົາເອີ້ນຫຍັງ ຜະລິດອັນ K-pop ວ່າຊັ້ນຊະ ຜະລິດ K-pop ແຕ່ກະອາດຈະມີຊື່ສຽງໃນດ້ານທີ່ແບບມັກບູລີໜ້ອຍໜຶ່ງ ກະອາດຈະຫຼາຍຢູ່ ປະມານນີ້. ແລ້ວຄົນເຂົາເຈົ້າເດ? ຄົນຫວາ ກະໜ້າຕາດີ ຄົນປະເທດເຂົາເຈົ້າຄືໜ້າຕາດີ ເວົ້າແບບນີ້ ໜ້າຕາດີ. ສ່ວນເລື່ອງນິໄສມັນອາດຈະຍັງບໍ່ຮູ້ ເພາະຍັງບໍ່ເຄີຍເຈີກັບໂຕ ກະເລີຍບໍ່ຄ່ອຍແນ່ໃຈ. ແລ້ວຜູ້ຊາຍໃນອຸດົມຄະຕິຂອງເຮົາຫັ້ນນະ ເຮົາມັກແບບໃດ? ໜ້າຈະແບບຄົນເປັນຜູ້ນຳ ມີຄວາມເປັນຜູ້ໃຫຍ່ ແລ້ວກະໃສ່ໃຈກ່ຽວກັບເລື່ອງບຸກຄະລິກພາບໜ້ອຍໜຶ່ງ ບໍ່ຈຳເປັນຕ້ອງຫຼາຍ ແຕ່ໜ້ອຍໜຶ່ງກະໂອເຄ. ຕໍ່ຂໍ້ຕໍ່ໄປເນາະ ຊິຖາມວ່າ ເຄີຍມີຄວາມຄິດກ່ຽວກັບການແຕ່ງງານລະຫວ່າງປະເທດບໍ່? ກະເຄີຍມີຢູ່ ແຕ່ວ່າໜ້າຈະຕັດອອກໄດ້ບໍ່? ເຄີຍມີ ແຕ່ວ່າແບບແຕ່ງກະດີ ແຕ່ງພາຍໃນປະເທດກະດີ ແຕ່ງພາຍໃນປະເທດ ນອກປະເທດກະດີ ແມ່ນ ນອກປະເທດແມ່ນກະດີ ບ່ອນທີ່ວ່າ ເຮົາກະຈະໄດ້ໄປຢູ່ປະເທດທີ່ແບບຈະເລີນຂຶ້ນກວ່ານີ້ໜ້ອຍໜຶ່ງ ຫຼືແບບສ້າງຄອບຄົວທີ່ຖານະດີຂຶ້ນກວ່ານີ້ບໍ່ ຊີ້ນະ. ແຕ່ໃນປະເທດກະດີ ເພາະວ່າເຮົາກະຊິໄດ້ຢູ່ກັນໃກ້ຊິດຄົນໃນຄອບຄົວເຮົາ ເຮົາກະໄດ້ຢູ່ແບບໃດວະ ເອີ້ນວ່າເຂົ້າໃຈກັນ ໄປມາຫາສູ່ກັນງ່າຍ. ແມ່ນ ແລ້ວກະມັນກະເປັນປະເທດເຮົາເອງ ເປັນປຽບເໝືອນບ້ານເກີດເມືອງນອນວ່າຊັ້ນຊະ. ຂໍ້ຕໍ່ໄປ ລະຫວ່າງຮູບຮ່າງໜ້າຕາ ຄວາມສາມາດ ບຸກຄະລິກກະພາບ ຖືວ່າເຮົາໃຫ້ຄວາມສຳຄັນດ້ານໃດ? ໃນສ່ວນບຸກຄະລິກກະພາບ ຮອງລົງມາກະໜ້າ ຮູບຮ່າງໜ້າຕາ ດ້ານບຸກຄະລິກກະພາບກະໜ້າຈະແບບ ຢາກໃຫ້ມີມາລະຍາດທາງສັງຄົມໜ້ອຍໜຶ່ງ ບໍ່ຫຼາຍດອກ ເຂົາແບບບໍ່ໜ້າກຽດກະພໍ ຊີ້ນະ. ແລ້ວທາງດ້ານຮູບຮ່າງໜ້າຕາເດ? ຮູບຮ່າງໜ້າຕາຫວາ ກະບໍ່ຕ້ອງຫຼໍ່ຫຼາຍດອກ ເພາະເຮົາຮູ້ສຶກວ່າເຂົາກະບໍ່ໜ້າຈະເບິ່ງເຮົາຫັ້ນນະ ຄົນຫຼໍ່ຫຼາຍນະ ກະແບບກາງໆ ກາງໆ ແຕ່ກະ ບໍ່ຕ້ອງຫຼໍ່ຫຼາຍ ບໍ່ຕ້ອງຫຼໍ່ຫຼາຍ ບໍ່ຕ້ອງຂີ້ຮ້າຍຫຼາຍ ກາງໆກະໄດ້ ແຕ່ຄົນຫຼໍ່ກະດີ. ຄົນຫຼໍ່ກະດີເນາະ. ຄວາມສາມາດເດ? ຄວາມສາມາດຫວາ ຖ້າເອົາເຈາະຈົງກັບເຮົາ ໜ້າຈະບໍ່ຕ້ອງເກັ່ງຫຼາຍ ເພາະວ່າເຮົາບໍ່ໄດ້ເປັນຄົນເກັ່ງຂະໜາດນັ້ນ ເຂົາແບບເອົາຕົວລອດ ເອົາຕົວລອດເກັ່ງກະໂອເຄ. ຕໍ່ໄປເນາະ ກະຊິຖາມວ່າ ເຄີຍອັນມັກປະເທດຫຍັງຫວາ? ໜ້າຈະມັກປະເທດອອສເຕຣເລຍ. ອອສເຕຣເລຍ. ແມ່ນ. ຕໍ່ມາແບບໂຊນໃດ? ໜ້າຈະໂຊນຢູໂຣບເລີຍ. ໂຊນຢູໂຣບເລີຍ. ສ່ວນໂຊນເອເຊຍແມ່ນ ຖ້າມັກກະມັກຍີ່ປຸ່ນ. ມັກຍີ່ປຸ່ນ. ແມ່ນ. ເຄີຍຄິດຢາກແຕ່ງງານຕອນອາຍຸຈັກປີ? ເຄີຍຄິດຢາກແຕ່ງຕອນ 25. 25 ປີ. ແມ່ນ ເພາະວ່າມັນກະໜ້າຈະໂອເຄທຸກຢ່າງລະມັ້ງ ແຕ່ວ່າກະບໍ່ຢາກຮູ້ດອກວ່າຊິແຕ່ງຕອນໃດ. ເຮົາຫັ້ນນະມັກຄົນທີ່ມີອາຍຸສູງກວ່າເຮົາບໍ່ ຫຼືວ່າສ່ຳກັນ? ໜ້າຈະມັກຄົນໄດ້ທັງສອງເລີຍ ອາຍຸສູງກວ່າເຮົາກັບອັນອາຍຸສ່ຳກັນ ແຕ່ວ່າຖ້າສູງກວ່າກະມາກສຸດກະ 5 ປີຊະຊີ້ນະ. 5 ປີ. ແມ່ນ. ຖ້າເຮົາວ່າເຮົາແຕ່ງງານແລ້ວຫັ້ນນະ ເຮົາເຄີຍມີຄວາມຄິດແບບວ່າ ອໍ ຂ້ອຍກະຈະຕ້ອງສົ່ງເງິນໄປໃຫ້ພໍ່ແມ່ຂອງຄອບຄົວຂອງຂ້ອຍຊີ້ນະ. ກະມີຄວາມຄິດຢູ່ວ່າ ຖ້າແຕ່ງງານກະ ຖ້າ ຖ້າເຮົາເປັນຄົນທີ່ມີລາຍໄດ້ຫຼາຍເນາະ ເຮົາກໍຈະສົ່ງໃຫ້ ແຕ່ຖ້າລາຍໄດ້ບໍ່ຄ່ອຍກໍອາດຈະສົ່ງໃນວັນພິເສດຫຼາຍກວ່າຊີ້ນະ ວັນພິເສດແບບວັນເກີດບໍ່ ວັນຄົບຮອບຫຍັງບໍ່ຊີ້ຫຼາຍກວ່າ. ຖ້າເຮົາ ສົມມຸດວ່າເຮົາໄດ້ໄປເຈີຜູ້ຊາຍທີ່ເຮົາມັກ ແລ້ວເຮົາອອກເດດຄັ້ງທຳອິດນຳເຂົາເຈົ້າ ແລ້ວເຮົາມີຄວາມຄິດທີ່ເຮົາຢາກໄດ້ຂອງຂວັນຈາກເຂົາເຈົ້າບໍ່ ຫຼືວ່າເຮົາຕ້ອງການອີ່ຫຍັງຈາກເຂົາ? ກໍສ່ວນຕົວເຮົາບໍ່ໄດ້ຢາກໄດ້ຂອງຂວັນ ແຕ່ຖ້າເຂົາເຈົ້າໃຫ້ເຮົາກໍຮັບຊີ້ ແບບນີ້ຫຼາຍກວ່າ. ແລ້ວຖ້າເປັນເດດແລກ ເຮົາວ່າລ້ຽງອາຫານກໍໂອເຄລະ ລ້ຽງອາຫານ ພາໄປຫຼິ້ນ ແບບຫຼິ້ນກິດຈະກຳນຳກັນກໍໂອເຄສຳລັບເຮົາ. ໂດຍ ແບບນີ້ຫຼາຍກວ່າ ແບບນີ້ຫຼາຍກ່ອນເນາະ. ແມ່ນ. ສຳລັບມາຮອດນີ້ກໍຂໍຂອບໃຈສຳລັບການສຳພາດເດີເນາະ ເດີ ຂອບໃຈຫຼາຍໆເດີ ຂອບໃຈ ຂໍບາຍບາຍກ່ອນໄດ້ບໍ່? ບາຍບາຍ. ສະບາຍດີ. ຊື່ວ່າຫຍັງ? ຊື່ແປ້ງ. ຊື່ແປ້ງ. ໂດຍ ອາຍຸຈັກປີ? ອາຍຸ 21 ປີ. 21 ປີ. ມີຄວາມຄິດເຫັນແນວໃດກັບຄົນເກົາຫຼີ? ແຕ່ລະປະເທດຫັ້ນນະ ມັນກໍຊິມີຄົນໜ້າຕາທີ່ດີແດ່ ຫຼືວ່າຄົນທີ່ແບບໜ້າຕາແບບພື້ນຖານອັນນັ້ນຊື່ໆ ແບບຈັ່ງຊັ້ນກໍມີຫັ້ນນະ ເພາະວ່າແຕ່ລະປະເທດມັນກໍຈະຕ້ອງມີຈັ່ງຊັ້ນຢູ່ແລ້ວ. ຮູບຮ່າງທາງດ້ານໜ້າຕາ, ຄວາມສາມາດ ແລະ ຄັນເຂົາເຈົ້າມາຈີບເຮົາຫັ້ນນະ ແລ້ວເຮົາຊິໃຫ້ຄວາມສຳຄັນດ້ານໃດຕໍ່ເຂົາເຈົ້າ? ອັນດັບແລກກໍຈະຕ້ອງເປັນຄົນທີ່ທັດສະນະຄະຕິດີ ແລ້ວກະຕອນທີ່ເຈີຄັ້ງທຳອິດກໍຕ້ອງຍິ້ມແຍ້ມແຈ່ມໃສຊີ້ຫັ້ນນະ ບໍ່ແມ່ນວ່າຈະຕ້ອງອັນນັ້ນຢູ່ຕະຫຼອດ ແລ້ວກໍຈະຕ້ອງແບບບໍ່ໄດ້ເບິ່ງເຮົາທີ່ຮູບຮ່າງໜ້າຕາຫັ້ນນະ ລະຄັນແບບວ່າຊິມາຈີບເຮົາອີ່ຫຼີລະ ລະກໍຈະຕ້ອງໃຊ້ເວລາທຳຄວາມຮູ້ຈັກກັນກ່ອນຫັ້ນແຫຼະ ບໍ່ມັກທີ່ແບບວ່າຢູ່ຊື່ແບບ ຄັນມັກລະຈະຕ້ອງໄດ້ເລີຍ ຊີ້ນະ ມັນບໍ່ໄດ້. ໂດຍ. ແລ້ວຄວາມສາມາດເດ ຕ້ອງເປັນຄົນເກັ່ງບໍ່? ມັກເຮົາ ເຮົາຈຶ່ງຊິເລືອກເຂົາເຈົ້າຊີ້. ກະບໍ່ຈຳເປັນຕ້ອງເກັ່ງດອກ ແຕ່ຄິດຫາອະນາຄົດ. ໂດຍ ຈະຕ້ອງຄິດຫາອະນາຄົດ ບໍ່ແມ່ນວ່າຢູ່ຈັ່ງໃດກໍຊິຢູ່ຈັ່ງຊັ້ນ ໃຊ້ຊີວິດເປັນວັນໆ ຊີ້ນະ ບໍ່ໄດ້. ເຮົາຈະກຳນົດອາຍຸບໍ່ວ່າເຂົາເຈົ້ານີ້ຕ້ອງອາຍຸປະມານຈັກປີ? ບໍ່ໄດ້ ຂໍແຄ່ບັນລຸນິຕິພາວະ ແລ້ວກະມີວຸດທິພາວະທາງດ້ານນິໄສ ແລ້ວກະການປະພຶດວ່າຊັ້ນຊະ ເອົາແຕ່ຈັ່ງຊັ້ນ. ໃນເມື່ອມາຖາມຮອດນີ້ແລ້ວ ນ້ອງຫັ້ນນະເປັນຄົນທີ່ແບບວ່າມັກຄົນປະເທດໃດ? ຄືວ່າປະເທດໃດກໍໄດ້ເດ້ ຄັນວ່າມາມັກກັນນະ ຄັນວ່າມັກກັນກໍຄືມັກ ບໍ່ຈຳເປັນທີ່ຈະຕ້ອງປະເພດໃດ ບໍ່ຈຳເປັນທີ່ຕ້ອງປະເທດໃດກໍໄດ້. ໂດຍ. ໃນກໍລະນີທີ່ວ່າເຮົາມາທຳຄວາມຮູ້ຈັກກັນແລ້ວ ແລ້ວໃນເວລາທີ່ເຮົາໄດ້ໄປເຖິງຂັ້ນແຕ່ງງານກັນ ແລ້ວຄັນສົມມຸດວ່າເຮົາແຕ່ງງານກັນແລ້ວ ເຮົາມີແຜນບໍ່ວ່າຊິສົ່ງເງິນໃຫ້ທາງຄອບຄົວເຮົາຊີ້ນະ ສົ່ງເງິນໃຫ້ພໍ່ແມ່ເຮົາຊີ້ນະ ທຸກໆເດືອນບໍ່ ຫຼືວ່າແລ້ວແຕ່ຄວາມສາມາດເຮົາ? ກໍແລ້ວແຕ່ຄວາມສາມາດ ມັນຈະຕ້ອງຊ່ວຍເຫຼືອກັນຢູ່ແລ້ວ ເພາະວ່າຈັ່ງໃດກໍເພິ່ນກໍເປັນຄົນລ້ຽງດູເຮົາມາເດ້ຊັ້ນ ຈັ່ງໃດກໍຈະຕ້ອງແບບບໍ່ປ່ອຍປະລະເລີຍເພິ່ນ ກໍຕ້ອງແບບມີການເບິ່ງແຍງກັນຢູ່ຕະຫຼອດ ເພາະວ່າຕອນຍັງນ້ອຍ ລະເພິ່ນກໍເບິ່ງແຍງເຮົາຈົນມາຮອດໃຫຍ່ເດ້ ເພາະສະນັ້ນຕອນເພິ່ນເຖົ້າໄປ ເພິ່ນກະສຽນແລ້ວ ເພິ່ນກໍບໍ່ມີແຮງທີ່ຈະຊັບພອດຕົວເອງ ເຮົາກໍຊິຊ່ວຍເຫຼືອໃນເລື່ອງນັ້ນ ແມ່ນ. ເຮົາແບບ ເຮົາຄິດແນວໃດ ມີທັດສະນະຄະຕິແນວໃດ ແບບຜູ້ຊາຍໃນອຸດົມຄະຕິເຮົາຊີ້? ຕ້ອງເປັນຄົນທີ່ມີວຸດທິພາວະ ບໍ່ເຫັນແກ່ໂຕ ເຫັນແກ່ໂຕທີ່ແບບວ່າເອົາແຕ່ໂຕເອງຫັ້ນນະ ລະອີກຢ່າງໜຶ່ງກໍຄິດຫາອະນາຄົດນຳ ບໍ່ແມ່ນວ່າຊິຢູ່ໄປວັນໆ ໃຊ້ຊີວິດແບບແລ້ວມື້ແລ້ວວັນຊີ້ຫັ້ນນະ ຈະຕ້ອງຄິດຫາອະນາຄົດເທົ່ານັ້ນ. ໂດຍ. ໂດຍ ເຮົາເຄີຍຄິດບໍ່ກ່ຽວກັບການແຕ່ງງານລະຫວ່າງປະເທດ? ເຄີຍຄິດຢູ່ ແຕ່ກະບໍ່ໄດ້ອັນນັ້ນດອກ ເພາະວ່າຕອນນີ້ກະໂຟກັສເລື່ອງຮຽນ. ໂດຍ ໂດຍ. ແຕ່ຖາມວ່າມີນີ້ກະໄດ້ແມ່ນບໍ່? ກະໄດ້. ໄດ້ ໂດຍ ບໍ່ຈຳກັດເນາະ. ໂດຍ ເຮົາບໍ່ປິດກັ້ນຕົວເອງວ່າຊີ້. ແມ່ນ. ເຮົາເປັນຄົນແບບໄດ້ເນາະ ໂອເຄ ຂໍແຕ່ວ່າຖືກກັບຄຸນສົມບັດທີ່ເຮົາມັກຈັ່ງຊີ້. ແມ່ນໆໆ. ຄັນບໍ່ຖືກຫຼາຍກະປັບຈູນກັນໄດ້. ແມ່ນ. ແລ້ວບັດນີ້ຊິຖາມຂໍ້ສຸດທ້າຍແລ້ວ ຖ້າວ່າໃນກໍລະນີທີ່ເຮົາໄດ້ຕົກລົງຕົງໃຈ ແລ້ວມາເຈີກັນ ເຮົາມາເດດກັນຊີ້ນະ ກະເດດກັນຄັ້ງທຳອິດ ເຮົາຈຳເປັນຕ້ອງແບບຕ້ອງການຢາກໄດ້ຂອງຂວັນຈາກເຂົາເຈົ້າບໍ່ ຄັ້ງທຳອິດ? ກະບໍ່ໄດ໋ ຄັນມັກກັນລະກະ ສຳລັບເຮົາແຄ່ແບບວ່າມາໃຊ້ເວລາຢູ່ນຳກັນ ທຳຄວາມຮູ້ຈັກກັນໄປເລື້ອຍໆ ຈັ່ງຊັ້ນກະໂອເຄແລ້ວ ບໍ່ຈຳເປັນທີ່ຈະຕ້ອງມີຂອງຂວັນອີ່ຫຍັງດອກ. ເຮົາແຄ່ມັກກັນ ລະກະຢາກຮູ້ຈັກກັນຊີ້ ກະແຄ່ມາຢູ່ນຳກັນ ທຳຄວາມຮູ້ຈັກກັນ ໃຊ້ເວລາຢູ່ນຳກັນ ເພື່ອແບບ ເພື່ອປັບຈູນເຂົ້າຫາກັນ ຈັ່ງຊັ້ນກະພໍແລ້ວ. ຄັບ ມາຮອດນີ້ກໍຂໍຂອບໃຈນ້ອງຫຼາຍໆເດີ ທີ່ວ່າໃຫ້ສຳພາດ. ໄປ ເຮົາຂໍບາຍບາຍກ້ອງເລີຍບັດນີ້. ບາຍບາຍ.